ສະບາຍດີພີ່ນ້ອງ FC ພີ່ນ້ອງທຸກຄົນເນາະ. ຄລິບນີ້ລຸງແຊມຈະອອກບ້ານແຕ່ເຊົ້າ ແຕ່ເຊົ້າວ່າຊັ້ນ ນີ້ 7 ໂມງແລ້ວ ຍັງບໍ່ອອກບ້ານເທື່ອ ໄປແຕ່ເຊົ້າ ຝົນຈຳຍ່ອຍເດ້ ແລ້ວວ່າລຸງແຊມວ່າອີໄປບ່ອນບ້ານ ບ່ອນລຸງແຊມອີໄປພຸ້ນແຫຼະ ຈະອອກບ້ານ ຂີ່ລົດມໍໄຊນີ້ໄປ ອອກຈາກບ້ານໄປ ໄປຂຶ້ນເຮືອຢູ່ຂ້າງໜ້າແຫຼະພີ່ນ້ອງ ໄປຂຶ້ນເຮືອຢູ່ບ່ອນລຸງແຊມເວົ້າພຸ້ນແຫຼະ ຂຶ້ນເຮືອໃຫຍ່. ແລ້ວຈັກມີເຮືອບໍ່ມີເຮືອໄປເບິ່ງກ່ອນ ຄັນວ່າບໍ່ມີເຮືອກໍໄດ້ກັບຄືນມາ ໄປຕາມທາງເບິ່ງກ່ອນ ໄປຮອດທ່າເຮືອພຸ້ນແຫຼະ ໄປເບິ່ງ. ມື້ນີ້ຝົນຢາກຍ່ອຍແດ່ ຈັກຮອດເພິ່ນຊິມີເຮືອມາບໍ່ມາ. ແລ້ວໄດ້ວ່າອີໄປແລ້ວ ລຸງແຊມກໍອີໄປ ໄປລອງເບິ່ງ ໄປຈົນວ່າຮອດທ່າເຮືອພຸ້ນ ມັນອີມີເຮືອໄປບໍ່. ລຸງແຊມອີໄປ ອອກຈາກນີ້ໄປ ອອກຈາກເຮືອນໄປ. ຕອນນີ້ເວລາ 7 ໂມງ ອີໄປແຕ່ເຊົ້າ ຊິຖ່າຍຄລິບຕາມທາງໄປພີ່ນ້ອງ. ຕ້ອງໄປເບິ່ງກັນຕາມຫົນທາງເນາະ ລຸງແຊມຈະຖ່າຍຄລິບເປັນໄລຍະໆໄປໃຫ້ເບິ່ງເນາະ ຈະອອກ ການອອກຈາກບ້ານຂອງລຸງແຊມເນາະພີ່ນ້ອງ. ເອົາ ໄປເບິ່ງກັນຕອນຕໍ່ໄປ. ພີ່ນ້ອງ ລຸງແຊມໄດ້ອອກມາເຄິ່ງທາງ ມື້ນີ້ມັນອາກາດບົດ ບົດມືດໆ ໜາວ ຂີ່ລົດມໍໄຊມານີ້ ເສື້ອກໍໜາວຂະໜາດ ໄດ້ກອດມືມາ. ຕອນນີ້ກໍລຸງແຊມອອກຈາກບ້ານມາ ຂີ່ມໍໄຊມາໄດ້ເຄິ່ງທາງແລ້ວ ຕື່ມອີກເຄິ່ງທາງກໍຊິຮອດນ້ຳໂຂງ ໄດ້ຂີ່ເຮືອຕໍ່ໄປ. ຕອນນີ້ກໍພັກບຶດໜຶ່ງກ່ອນ ມັນໜາວ. ຄືວ່າໜາວແຮງ ມັນໜາວປານຍາມໜາວ ເດືອນ 3 ເດືອນ 4 ແລ້ວຍັງໜາວຢູ່ ຮອດເຄິ່ງທາງແລ້ວ ລົດກຳລັງແລ່ນໄປແລ່ນມາ. ແຕ່ເຊົ້າມີແຕ່ລົດໃຫຍ່ ມີແຕ່ລົດຕ່າງເຄື່ອງຕ່າງຂອງ ລົດໃຫຍ່. ພຸ້ນຈະແມ່ນໄຮ່ເຂົາ ນີ້ໄຮ່ເຂົາເຈົ້າ ສັງເກດໄຮ່ເຂົາເຈົ້າ ໄຮ່ ອັນນີ້ຈະແມ່ນຫົນທາງ ລຸງແຊມຈະໄປທາງນີ້ ແຊມຈະໄປພີ້ ເຫັນທາງລົດຢູ່ນີ້ ແຊມຈະໄປທາງລົດ ລົດໄປນີ້ ອອກຈາກນີ້ກໍຈະໄປແວ່ໄປ ເຂົາບອກວ່າມີທາງແຍກ ແຍກທາງໜຶ່ງ ແຍກຂວາ ແລ້ວກໍຈະແຍກຂວາໄຕ່ທາງຢາງໄປ ທາງເສັ້ນຢາງ ທາງປູຢາງໄປ ຈະໄດ້ແຍກທາງຂວາຫັ້ນໄປ. ແຕ່ລຸງແຊມກໍບໍ່ເຄີຍມາ ຈຳເປັນຕ້ອງໄດ້ຖາມເຂົາກ່ອນ ຕ້ອງໄດ້ຖາມກ່ອນ ຢ້ານຫຼົງທາງ ບໍ່ເຄີຍມາຈັກເທື່ອ. ເອົາໄປເບິ່ງກັນຕອນຕໍ່ໄປເນາະພີ່ນ້ອງ. ແຍກທາງນີ້ພີ່ນ້ອງ ວ່າຊິແມ່ນໂຕນີ້ແມ່ນທາງໄປລິມແຄມໂຂງ ບ່ອນລຸງແຊມຊິໄປບໍ່ ໄປນີ້ ໂຕນີ້ມັນໄປໄຊຍະບູລີ. ຊິໄປທີ່ ລຸງແຊມຈະບໍ່ແນ່ໃຈ ຈະໄປຖາມເຂົາເບິ່ງກ່ອນ ຈະແມ່ນທາງເສັ້ນນີ້ບໍ່ ຊິໄປແຄມໂຂງ. ແຕ່ທາງເສັ້ນນີ້ເຂົາເຮັດໃໝ່ ທາງເຂົາຊິເຮັດໄປທາງເຂື່ອນ ເຂົາເຈົ້າຊິສ້າງເຂື່ອນໃໝ່ແລ້ວ ເຂົາເຮັດທາງໄປນີ້. ລຸງແຊມໄປຖາມເຂົາເບິ່ງກ່ອນ ວ່າທາງໄປລິມໂຂງ ໄປບ່ອນລຸງແຊມຈະຂຶ້ນເຮືອໄປນີ້ບໍ່? ຈະຖາມເຂົາເບິ່ງກ່ອນ. ລຸງແຊມຈະໄປທາງເສັ້ນນີ້ພີ່ນ້ອງ ທາງເສັ້ນນີ້ຈະເປັນທາງເຂົ້າໄປເຮັດເຂື່ອນ ເຂື່ອນນ້ຳໂຂງເນາະ. ລຸງແຊມມາຈະລ້ຽວຊ້າຍ ແຍກຊ້າຍ ແຍກຂວາເນາະ ຈະແຍກຂວາແລ້ວກໍເຂົ້າໄປນີ້. ຝົນຕົກ ໄປເບິ່ງກ່ອນ ສຸດທາງກ່ອນ ມັນຈະມີເຮືອເຂົ້າຂຶ້ນເຂົ້າລ່ອງບໍ່? ຄັນບໍ່ຂຶ້ນບໍ່ລ່ອງກໍໄດ້ກັບຄືນມາບ້ານຄືເກົ່າພີ່ນ້ອງ. ມາໃກ້ຊິຮອດແລ້ວ ຝົນຕົກແທ້ຕົກວ່າ. ນີ້ ເພິ່ນຈະໄປທາງເສັ້ນນີ້. ຈະໄປເສັ້ນນີ້ ຈະໄປຮອດແຄມຂອງບ່ອນລຸງແຊມຈະໄປພຸ້ນແຫຼະ. ຈະຖາມໄປ ບໍ່ເຄີຍມາຈັກເທື່ອ ຈະຖາມເອົາ ໄປບ່ອນໃດຈະຖາມເອົາ. ເສັ້ນນີ້ ທາງເສັ້ນນີ້ ຖາມເພິ່ນແລ້ວວ່າເຂົາໄປສ້າງເຂື່ອນນ້ຳໂຂງ ຈະເປັນທາງເຮັດສ້າງໃໝ່. ຂີ່ໄປຕາມທາງນີ້ລະ ຮອດບ່ອນໃດເຫັນຜູ້ເຫັນຄົນກໍຊິຖາມເອົາ ຖາມໄປ. ນີ້ເຂົາຈະຂົນເຄື່ອງ ຂົນຂອງ ຂົນເຫຼັກ ຂົນຫີນ ຂົນປູນ ໄປເຮັດເຮືອນທາງເສັ້ນນີ້ນະ ເພາະວ່າເຂົາເຮັດທາງດີເດ້ ທາງໄປຈະສ້າງເຮືອນໃໝ່. ໄປນີ້ຈະເຫັນດອກ ຄັນລຸງແຊມມັນໄດ້ຂຶ້ນຂີ່ເຮືອໄປມື້ນີ້ຈະເຫັນບ່ອນເຂົາຈະສ້າງເຂື່ອນ ກຳລັງກຽມຈະສ້າງເຂື່ອນ. ມາຮອດນີ້ຈະມາຮອດເຈີກັບສາມແຍກພີ່ນ້ອງ ສີ່ແຍກ ສາມແຍກ. ເພິ່ນບອກວ່າທາງຕົງຢ່າໄປເຂື່ອນ ຈະບອກລຸງແຊມວ່າ ເພິ່ນບອກລຸງແຊມວ່າໃຫ້ລ້ຽວຂວາ ລຸງແຊມຈະໄປລ້ຽວຂວາໄປພີ້ ທາງນີ້ ໄປບ້ານມ່ວງ. ນີ້ຈະໄປທາງເຂື່ອນສ້າງໃໝ່. ອັນນີ້ຈະໄປເຂົ້າໄປໃນບ້ານເຂົາເຈົ້າ. ອັນນີ້ເປັນບ້ານກາງ ຊື່ບ້ານກາງ. ລຸງແຊມຈະລ້ຽວຂວາໄປບ້ານມ່ວງ ໄປລົງເຮືອບ້ານມ່ວງ. ໂຕນີ້ຈະແມ່ນຫົນທາງລຸງແຊມຈະໄປພີ່ນ້ອງ. ໂອ້ ຝົນຕົກມື້ເຊົ້າ ທາງຍາກແທ້ເອົາວ່າ. ນີ້ ທາງນີ້ລຸງແຊມມາແຕ່ທາງນີ້ ອັນນີ້ລຸງແຊມໄປມາແລ້ວ ມາແຕ່ພີ້ ແລ້ວຈະໄປທາງນີ້ວະນີ້ນະ ລົງໄປພີ້. ອັນນີ້ມາພໍ້ນ້ຳ ນ້ຳໜຶ່ງ ເອີ້ນນ້ຳຫຍັງ ເຂົາເຈົ້າ ວິຖີຊີວິດຂອງເຈົ້າຫາປານີ້ ເຂົາຈະປຸກຕູບນ້ອຍ ໃຫ້ຮົ່ມຟ້າຮົ່ມຝົນ ແລ້ວກໍເຂົາກໍເອົາ ເຂົາມີ ເຂົາຄົນໂບລານຈະເອີ້ນຈິບ ລວງຈິບ ເຂົາເຈົ້າຈະເອົາ ມື້ຄືນເຂົາເຈົ້າຈະເອົານັ້ນມາກັ້ງໄວ້ ຄືກັບວິ່ງນີ້ແຫຼະພີ່ນ້ອງ ຄືກັບວິ່ງໃຫຍ່ນີ້ແຫຼະ ເອົາມາຕັ້ງໄວ້ ແລ້ວກໍເຝົ້າ ເຝົ້າແລ້ວກໍຢາມ. ອັນນີ້ຈະເປັນວິຖີຊີວິດຂອງການຫາຢູ່ຫາກິນຂອງຊາວບ້ານຊົນນະບົດເນາະພີ່ນ້ອງ. ວິຖີຊີວິດໄປ ຄັນບໍ່ມາຊົນນະບົດກໍຈະບໍ່ເຫັນດອກ ວິຖີຊີວິດຫາປູຫາປາແນວນີ້. ຄັນນ້ຳຂຶ້ນລາວກໍຢູ່ຫັ້ນ ນັ່ງຢູ່ຕູບນ້ອຍຫັ້ນ ແລ້ວກໍເອົາແນວອັນໃສ່ ເຂົາມີຄືຂອບຄ້າຍໆຄືວິ່ງນີ້ແຫຼະ ເຂົາເອົາຕັ້ງໄວ້ຫັ້ນນະ ໃຫ້ປາລ່ອງມາເຂົ້າແລ້ວກໍຢາມ. ຈັກຊິເອີ້ນຫຍັງ ລຸງແຊມກໍບໍ່ຮູ້ຈັກແນວເອີ້ນ ແນວເຂົາໃສ່ປານະ ລຸງແຊມບໍ່ຮູ້ຈັກຊື່ມັນ ອັນບັກໃຫຍ່. ແຕ່ນ້ຳມັນຂຸ່ນ ຝົນຕົກນ້ຳຂຸ່ນ ນີ້ເປັນນ້ຳຂຸ່ນ. ຕອນນ້ຳໃສແລ້ວເຂົາຢູ່ ຕອນນີ້ເຂົາຈະບໍ່ຢູ່ດອກ ນ້ຳໃສ ຝົນເຊົາ ຝົນຕົກ. ເອົາ ລຸງແຊມຈະເດີນທາງຕໍ່ ຈະໄປທາງນີ້ ຈະຮອດ ເຂົາບອກວ່າໃຫ້ໄປລົງບ້ານມ່ວງ ແລ້ວຂີ່ເຮືອບ້ານມ່ວງຂຶ້ນໄປ ເຂົາວ່າແນວນີ້. ລຸງແຊມຈະໄປບ້ານມ່ວງ. ຝົນຕົກຈະມີເຮືອຂຶ້ນຫຼືບໍ່ມື້ນີ້ນະ ໄປເບິ່ງກັນກ່ອນ ເບິ່ງຕົວຈິງກ່ອນ. ນີ້ພີ່ນ້ອງ ຫົນທາງຈະຍາກຍາກ ອັນນີ້ຈະ ຫົນທາງລຸງແຊມມາແຕ່ພຸ້ນ ຈະໄປພີ້ ອັນນີ້ໄປພີ້ ອັນນີ້ຈະເປັນ ລຸງແຊມມາຮອດ ນີ້ເປັນບ້ານທ່າບໍ່ວ່າຊັ້ນ ລຸງແຊມຈະໄປບ້ານທ່າບໍ່. ນີ້ເປັນບ້ານທ່າບໍ່ ປາຍບ້ານແລ້ວ. ລຸງແຊມຈະໄປພີ້ມື້ນີ້ນະ ໄປພີ້ ຝົນຕົກເດ້ ຢ້ານແຕ່ບໍ່ມີເຮືອໄປເຮົານີ້ມື້ນີ້ນະ. ມາຮອດໃກ້ແລ້ວ ໃກ້ອີກໄດ້ລົງເຮືອແລ້ວ ຂີ່ເຮືອແລ້ວ. ຈະໄປ ລຸງແຊມຈະໄປທາງນີ້ ຖາມເພິ່ນນີ້ວ່າ ທາງຍາກໆເດ້ ຄ່ອຍຂີ່ ຄ່ອຍຂີ່ໄປເອົາວ່າຊັ້ນ ເພິ່ນວ່າ. ລຸງແຊມກໍໄດ້ຂີ່ໄປ ຄ່ອຍຂີ່ໄປ ໄປລົງເຮືອອີກຕື່ມ. ການເດີນທາງຈະມາເຫັນທົ່ງນາພີ່ນ້ອງ ທົ່ງນາເຂົາເຈົ້ານີ້ ທົ່ງນາເຂົາເຈົ້າຈະມີວິວພູຫົວໂລ້ນຢູ່ຂ້າງທາງ ເປັນນາເຂົາເຈົ້າ. ລຸງແຊມໄປມາຫົນທາງແລ້ວມາເຫັນທົ່ງນາ ແລ້ວກໍໄດ້ຖ່າຍຄລິບໃຫ້ພີ່ນ້ອງເບິ່ງ. ອັນນີ້ຈະແມ່ນງົວ ແມ່ນງົວ ແມ່ນຄວາຍເຂົາເຈົ້າປ່ອຍກິນຫຍ້າມື້ເຊົ້າແລ້ວ. ຕອນນີ້ກະ 8 ໂມງເຊົ້າແລ້ວພີ່ນ້ອງ. ລຸງແຊມຈະໄປຕໍ່ທາງນີ້ ຈະໄປທາງນີ້ຕໍ່ ໄປພີ້ ຍັງບໍ່ຮອດເທື່ອ ຍັງບໍ່ຮອດບ້ານມ່ວງເທື່ອ. ຮອດແລ້ວບ້ານມ່ວງພີ່ນ້ອງ ອັນນີ້ແມ່ນບ້ານມ່ວງເໜືອ. ລຸງແຊມນັ້ນຈະໄປບ້ານມ່ວງເໜືອ ຫຼື ບ້ານມ່ວງໃຕ້ກໍບໍ່ຮູ້ເທື່ອ. ຫົນທາງຍາກຍາກ ຫົນທາງຢາງເກົ່າ ຮອດບ້ານມ່ວງແລ້ວ. ເອົາ ໄປເບິ່ງຕໍ່ກັນ ເບິ່ງກັນຕໍ່ ຈະເປັນລຸງແຊມຈະໄປບ້ານມ່ວງເໜືອ ຫຼື ບ້ານມ່ວງໃຕ້. ອັນນີ້ບ້ານມ່ວງເໜືອນີ້ນະ ໄປເບິ່ງກັນ. ຮອດແລ້ວພີ່ນ້ອງ ບ້ານມ່ວງອີ່ຫຼົງ ໄປທ່າເຮືອຮອດແລ້ວ ແຕ່ລຸງແຊມກາຍທ່າເຮືອໄປ ໄປຖາມເຂົາເຈົ້າວ່າໃຫ້ກັບຄືນ ຫຼົງທາງໄປຮອດແຕ່ໃຕ້ພຸ້ນ ລຸງແຊມໄດ້ກັບຄືນມາ ໄດ້ກັບຄືນມາ ກັບຄືນມາທີ່ມາເຂົ້າທາງທ່າເຮືອ. ຫຼົງໄກໄປພຸ້ນ ບໍ່ໄດ້ຖາມເຂົາເຈົ້າ ໄປຮອດໄກໆ ແລ້ວຄ່ອຍຖາມ. ນີ້ຈະເປັນບ້ານມ່ວງ ບ່ອນລຸງແຊມຈະລົງເຮືອ ຈັກມີເຮືອ ຈັກອີ່ມີເຮືອຂຶ້ນໄປ ຫຼືບໍ່ມີ ໄປເບິ່ງກັນ. ຢ້ານແຕ່ບໍ່ມີເຮືອນະ ມື້ນີ້ຝົນຕົກເດ້ ມື້ນີ້ນະ. ຢ້ານແຕ່ເຮືອເຂົາບໍ່ຂຶ້ນບໍ່ລ່ອງ. ກາຍນີ້ກໍໄກເຕີບ ກາຍບ່ອນທາງແຍກອີ່ຫຼົງໄປທ່າເຮືອກໍໄກເຕີບພີ່ນ້ອງ. ມາຕັ້ງໄກ ບໍ່ໄດ້ຖາມຈັກເທື່ອວ່າແມ່ນຄັກແລ້ວວ່າ ບໍ່ໄດ້ຖາມໃຜ ມາຮອດແລ້ວບໍ່ແມ່ນ ກາຍໄປຕັ້ງຫຼາຍ. ນີ້ຈະແມ່ນບ້ານມ່ວງ. ອັນນີ້ເປັນໂຮງຮຽນ. ໂອ້ ກາຍມາຫຼາຍແທ້ຫຼາຍວ່າ. ສົງໄສຈະແມ່ນນີ້ ບ່ອນຈະລົງທ່າເຮືອ ຈະແມ່ນຮ່ອມນີ້ນີ້. ແມ່ນຮ່ອມນີ້ ເພິ່ນວ່າຢູ່ຂ້າງໂຮງຮຽນ ຢູ່ໃສໃດ ໜ້າຈະແມ່ນທາງເສັ້ນນີ້ບໍ່ ໄປຖາມກ່ອນ ເພາະວ່າມີປ້າຍຫຼາຍໆ ບ້ານມ່ວງ ເປັນບ້ານມ່ວງເໜືອ ໄປຖາມເພິ່ນເບິ່ງກ່ອນ. ເຂົາເຈົ້າເຮັດໄຟຟ້າຢູ່ນີ້ ດ່ານນີ້ ອ້າຍລົງໄປທ່າເຮືອຕອນນີ້ບໍ່? ລົງໄປພຸ້ນ ວ່າຊິໄປທ່າເຮືອ ລົງໄປໃນບ້ານພຸ້ນ. ເອົາ ຂອບໃຈ. ມາແຕ່ແກ່ນທ້າວ. ເອົາ ຂອບ ເພິ່ນວ່າລົງວັນນີ້ແທ້ໆ ພີ່ນ້ອງ. ໂອ້ ຝົນຍ້ອຍມາຕື່ມລະ. ເບິ່ງນີ້ກ່ອນ ເພິ່ນວ່າທາງນີ້ວ່າຊັ້ນ ຖາມເພິ່ນແລ້ວ. ຝົນກໍຍ້ອຍມາຕື່ມແລ້ວ ແຕ່ມານີ້ບໍ່ຕົກຫຼາຍຝົນນະ ພໍແຕ່ຫຼົບຂີ້ຝຸ່ນ. ໄປເບິ່ງຫົນທາງໄປບ້ານລຶກລັບ ບ້ານບໍ່ມີໄຟຟ້າ ບໍ່ມີນ້ຳປະປາ ບໍ່ມີຫົນທາງຮອດທາງຄົນຍ່າງ. ໄປ ມີແຕ່ອີ່ມື່ນເທົ່ານັ້ນນີ້ນະ. ໄດ້ເນາະ ອີ່ພໍ່ບັດນີ້ ຫຼາຍແຍກຫຼາຍທາງກັນເນາະ. ທາງນີ້ເບິ່ງ ທາງນີ້ບໍ່? ສ່ຽງດວງເບິ່ງຈະມີເຮືອຂຶ້ນເຮືອລ່ອງບໍ່ມື້ນີ້ ເພາະວ່າມັນເປັນຝົນຕົກແດ່ ຢ້ານແຕ່ເຮືອເຂົາບໍ່ຂຶ້ນບໍ່ລ່ອງ. ທ່າເຮືອ ເປັນນີ້ເປັນທ່າເຮືອບໍ່ນີ້? ຕາຍ ບໍ່ມີເຮືອຂຶ້ນເຮືອລ່ອງແລ້ວກໍຕາຍແລ້ວ ຊິໄປທາງໃດ? ບໍ່ໄດ້ຂີ່ ບໍ່ໄດ້ໄປຊ້ຳເນາະ. ໂອ້ ນີ້ ຈະມີເຮືອ ບໍ່ມີຜູ້ມີຄົນຫຍັງພີ່ນ້ອງເອີຍ. ຈະໄປຖາມໃຜນໍ ບັດນີ້ ຊິເຮືອຂຶ້ນເຮືອລ່ອງນະ. ແມ່ນຊອບມາຫຍັງເຂົານັ້ນ ຈະແມ່ນຊອບ. ນີ້ແມ່ນ ໂອ້ຍ ໂອ້ຍ ໜາວ ບໍ່ໜາວເນີ. ຊິໄປຫຍັງ? ເອົາ ອັນຈັກໄປເຮືອນ ອັນຈັກໄປອັນປັກຕຸງເນາະ ໄປຂີ່ເຮືອໄດ້ລະ. ເຂົ້າມາຊຸມື້ໜຶ່ງ. ເອົາ ຕາຍແລ້ວມັນນະ. ເຂົ້າມາ ມັນເຈົ້າມາແຕ່ໃສນະ? ມາແຕ່ປ່ານີ້. ຢາກໄປປັກຕຸງເດີເວີຍ. ເຂົ້າມາຊຸມື້ບັງຫາດມັນເຂົານະ. ເຮືອເຂົາກໍມາ. ມາກໍຊ່ວຍເຕີບແນວເນາະ. ມາຫາເຮືອນະ ເຂົາຈອດຢູ່ເໜືອນ ເຂົາໃສ່ເຮືອໃຫຍ່ເຂົ້າມາ. ເໜືອ ພຸ້ນນະ ໃສ່ປັກຕຸງນະ. ເໜືອໃສ? ເນີ້ຍ ມຸງເຂື່ອນເນີ້ຍ ນ້ອງລຸກນະ ເຮືອດ່ວນ ເຮືອຮະ ເຮືອດ່ວນ ເຮືອນັ້ນນະ. ຕິ? ເຮືອມຸງນະ. ອັນເຂົາລອງມາເກັດນີ້ ມີແຕ່ເຂົາມາຊື້ເຄື່ອງ. ເຂົາມາຊື້ໝວກມັນເປັນເຄື່ອງດື່ມເຄື່ອງຫຍັງເຂົາມາ. ແຕ່ເຮືອນ້ອຍມາເນາະ. ເອີ ເຮືອນ້ອຍ. ແລ້ວອັນຫາງໄປທາງໃດ? ຫາງໄປຫັ້ນໜຶ່ງ ແຍກກັນໄປເຫິງກັນໜຶ່ງ. ເອີ ວັນນີ້ກໍໄປຫາງ ອອກໄປຫາງໃຫຍ່ພຸ້ນແຫຼະ. ອອກຫາງໃຫຍ່ກ່ອນ. ເອີ ອອກຫາງໃຫຍ່ກໍໄປຫາງທີ່ໃຫຍ່ເລີຍນະ ຫາງແຍກໄປຫັ້ນບໍ່? ນີ້ມີຫາງແຍກຕື່ມບໍ່? ໄປຫາຫາງໄອ້ນ້ຳພຸ້ນ ເຂົາໄປຫາໄດ້ເນາະ. ເອີ ມີຫາງແຍກໄປໜຶ່ງຫັ້ນບໍ່ນີ້. ເອີ ຄັນເຮືອອັນ ຄັນເຂົາເຮືອໃຫຍ່ ເຂົາເອົາມັນນະ ເຂົາລົງພຸ້ນບໍ່? ເອີ ມັນທາງໃຫຍ່ກວ່ານີ້ເນາະ. ບາງມື້ເຂົາກໍມາອອກນີ້ ເນີ້ຍ ໂຕນີ້ເປັນຂອງໄອ້ໄຮປັກຕຸງ. ອັນນີ້ນະ. ເອີ ເອົາແຕ່ເຮືອເຂົາຈັ່ງລອງມາໄຮປັກຕຸງ. ແລ້ວເຂົາຊິເອົາໄປຮູ້ໜຶ່ງນີ້ນະ ຢ່າໄປບ້ານເຂົາຮູ້ໜຶ່ງ. ບໍ່ ເຂົາກໍມາເອົາມັດອອກເລີຍ. ເອີ ອັນນີ້ແນວຂຶ້ນມັນກໍ. ເອີ ບໍ່ຮູ້ ເຂົາຊິມາບໍ່ມາ. ແນວຂຶ້ນມັນລົງມັນເຂົາເຈົ້າອັນນີ້ນັ້ນເນາະ. ມັນບໍ່ເຕັມເຮືອເຂົາກໍບໍ່ໄດ້ມາ. ບໍ່ມີເດີ ເຮືອນ້ອຍໄຮປັກຕຸງກໍບໍ່ເຫັນມາຊອດເທື່ອບໍ່? ບໍ່ ໄປແຕ່ຫາ ໄປຫາໄພບ້ານເດ້ ຈ້າງເຂົາໄປ. ຮະ? ຈ້າງຢູ່ໄພບ້ານໄປ. ຈ້າງໄປແພງບໍ່? ຈັກເດີ. ເຮົາຊິໄປຖາມເບິ່ງເຮືອໃຫຍ່ເຂົາກ່ອນ. ເຂົ້າໄປໃນບ້ານພຸ້ນກ່ອນບໍ່? ເອີ ໄປຂີ່ຂຶ້ນເຂົ້າໄປໃນບ້ານ ຂີ່ໄປຮອດ. ເອົາ ເອົາ ຂອບໃຈ ຂອບໃຈ. ເອີ ມາຫັ້ນເຮືອຈອດຫັ້ນຢູ່ ເຂົ້າມາຫາມັນເອົາ. ເນີ ໄປເບິ່ງກ່ອນ ໄປເບິ່ງ ຫາເບິ່ງເຮືອ ເພິ່ນບອກວ່າເຮືອຢູ່ທ່າເໜືອພຸ້ນມີເຮືອ ແລ້ວທ່າໃຕ້ນີ້ບໍ່ມາ ໄປຊອກເບິ່ງທ່າເໜືອກ່ອນ ຈະມີເຮືອບໍ່? ຝົນກໍຍ້ອຍມາແລ້ວ. ອັນນີ້ຈະແມ່ນເຄື່ອງຂຶ້ນມັນເຂົາເຈົ້າ. ລຸງແຊມຈະ ຖ້າໄດ້ໄປມື້ນີ້ ລຸງແຊມກໍຈະຂຶ້ນໄປພຸ້ນ ຂຶ້ນໄປເທິງພຸ້ນ. ເຮົາຈະໄປເລາະເບິ່ງ ເລາະເບິ່ງເຮືອກ່ອນ. ເອົາ ຄລິບນີ້ກໍຊິຈົບແຕ່ພຽງສ່ຳນີ້ກ່ອນເນາະ ພີ່ນ້ອງເນາະ. ເບິ່ງກັນຕໍ່ຄລິບໃໝ່ ເພາະວ່າຄລິບນີ້ລຸງແຊມກໍຊິໄປຫາເບິ່ງເຮືອ ຊິໄປຫາເບິ່ງເຮືອກ່ອນ. ຫາເບິ່ງເຮືອຄັນໃຫຍ່ທີ່ວ່າເຂົາມາແຕ່ເໜືອພຸ້ນ ໄປຂໍຂີ່ນຳເຂົາເຈົ້າມານີ້ ເຂົາບໍ່ມາວ່າຊັ້ນ. ແລ້ວໄປຖາມເບິ່ງ ແລ້ວຊິໄປຖາມເບິ່ງເຮືອເຂົາເຈົ້າ ແລ້ວກໍຊິໄປຂໍຂີ່ເຮືອຂຶ້ນໄປ. ໜ້າຈະມີເຮືອຢູ່ ເຂົາຕ່າງມັນມາ. ລຸງແຊມໄປເບິ່ງກ່ອນ ຖາມເບິ່ງກ່ອນ. ເອົາ ຄລິບນີ້ກໍຈົບສ່ຳນີ້ກ່ອນເນາະ ພີ່ນ້ອງ. ຝົນຕົກຝົນຍ້ອຍ ພໍ້ກັນຄລິບໃໝ່ ຄລິບຕໍ່ໆໄປ. ເອົາ ຄລິບນີ້ລຸງແຊມຂໍກ່າວຄຳວ່າ ສະບາຍດີ.